ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ BC ຫຼວງພະບາງເນາະ. ມື້ນີ້ເນາະ ເຮົາຈະມາແນະນຳກ່ຽວກັບວິນໂດເນາະ ຕົວໃໝ່ເນາະ. ນີ້ກໍຫາລົງວິນໂດໃໝ່ເນາະ, ເຊິ່ງຜູ້ໃດສົນໃຈທີ່ຕ້ອງການທີ່ຈະຊອກວິນໂດໃໝ່ ກໍຮັບຊົມໄດ້ເນາະ. ໂອເຄ ວິນໂດຕົວນີ້ເນາະ ແມ່ນວິນໂດ 10 ເນາະ, ເຊິ່ງເຮົາຈະໄປເບິ່ງກ່ຽວກັບໜ້າຕາມັນເລີຍເນາະ. ໜ້າຕາມັນຈະເປັນຕົວນີ້ເນາະ, ວິນໂດ 10 64 ບິດເນາະ ໂປຣເນາະ, ລຸ້ນ V1511 ຕົວນີ້ເນາະ. ມັນເປັນໂໝດ Pre-Activate ເນາະ, ເຊິ່ງໃນຕົວນີ້ ວິນໂດຕົວນີ້ມີຢູ່ ຄວາມຈຸຢູ່ 4.35 ກິກເນາະ. ວິນໂດຕົວນີ້ນີ້ມີລາຍເຊັນເນາະ, ມີລາຍເຊັນແຖມມາພ້ອມເນາະ, ເປັນຕົວນີ້ເນາະ. OEM ນີ້ກໍໄດ້ແລ້ວເນາະ ລາຍເຊັນຕົວນີ້ເນາະ. ເຮົາຈະໄປເບິ່ງກ່ຽວກັບວິນໂດມັນເລີຍເນາະ. ໃນທີ່ນີ້ເນາະ ມັນມີຢູ່ຫົກໂຕເນາະ, six in one ເນາະ, ມັນມີໂຮມເນາະ ແລ້ວກໍໂຮມ ຫາກເປັນລຸ້ນອັນນ່າ Pre-Activate ເນາະ, ແລ້ວກໍໂປຣ ໂປຣ Pre-Activate ແລ້ວກໍເອັນເຕີໄພຣ ແລ້ວກໍເອັນເຕີໄພຣໂປຣ Activate ເນາະ. ເຊິ່ງຕົວນີ້ເວລາເຮົາລົງໄປແລ້ວ ເຮົາໃສ່ລາຍເຊັນ ມັນກໍຈະໄດ້ລາຍເຊັນເນາະ. ຕົວລາຍເຊັນແມ່ນຕົວນີ້ນີ້ເນາະ, ເຮົາເຄີຍເວົ້າໄປແລ້ວເນາະ. ໂອເຄ ຕົວນີ້ແມ່ນລະບົບ 64 ບິດເນາະ ທີ່ລົງໃສ່ນີ້ນະເນາະ, ເຊິ່ງຮອງຮັບແຣມໄດ້ເຕັມທີ່ເລີຍເນາະ, ສາມາດໃຊ້ໄດ້ 16 ກິກເຕັມທີ່ເລີຍແຣມເນາະ. ເຊິ່ງນະ ລະບົບໜ້າຕ່າງໂດຍລວມເນາະ ຂອງມັນແມ່ນ ຈຸດເດັ່ນຂອງມັນແມ່ນມີການອອກແບບເປັນເສັ້ນຂີດເນາະ, ເສັ້ນແບບນີ້ເນາະ. ລະບົບຕ່າງໆກໍສົມບູນເນາະ, ບໍ່ມີບັນຫາເລື່ອງເບິ່ງ Device Manager ບໍ ຣີໂມດພວກນີ້ເນາະ, System Protection ເນາະ, ພວກນີ້ເຂົ້າເບິ່ງໄດ້ໝົດເນາະ. ໂດຍສະເພາະແມ່ນການນຳໃຊ້ ເຊັ່ນ ຄລິກຂວາ ຈະມີຂັ້ນເນາະ View Sort by Refresh ນີ້ເນາະ, ສ່ວນຕົວນີ້ຈະເປັນຫ້ອງໜຶ່ງເນາະ. ແມ້ແຕ່ Task Manager ເນາະ ມັນກໍຈະເປັນໂໝດແບບນີ້ເນາະ, ເປັນໂໝດແບບນີ້. ສ່ວນ Start ນີ້ກໍຈະເປັນໂໝດຄ້າຍໆກັບວິນໂດຕົວທີ່ເຄີຍເບິ່ງຜ່ານມາແລ້ວເນາະ, ຈະເປັນໂໝດແບບນີ້ ສາມາດເຂົ້າໄດ້ເນາະ. ສ່ວນປຸ່ມທີ່ Shutdown ກໍຈະເປັນໜ້າຕາແບບນີ້ເນາະ. ເຮົາຈະເຂົ້າໄປເບິ່ງເນາະ ລະບົບພາຍໃນຂອງມັນເນາະ, ເຊັ່ນ ລະບົບໜ້າຕ່າງຂອງມັນຈະອອກໜ້າຕ່າງແບບນີ້ຂຶ້ນມາເນາະ, ດ້ານຊ້າຍເນາະ, ດ້ານຂວາຈະເປັນໜ້າຕ່າງຮາດດິສເນາະ, ໄອຄອນ ມີໂຟນເດີຕ່າງໆ ໃຫ້ເຮົາເຂົ້າໄປໄດ້ເລີຍເນາະ, ສະດວກສະບາຍເນາະ ໃນການນຳໃຊ້ແບບນີ້ເນາະ. ສ່ວນລະບົບທາງດ້ານເທິງນີ້ ມັນກໍຈະມີຄອມພິວເຕີເນາະ ທີ່ເຮົາສາມາດເບິ່ງໂໝດນີ້ໄດ້ View ເນາະ, ແລະ ອີກໂໝດໜຶ່ງຂຶ້ນມາຈະມີ Manage ນີ້ເນາະ, ສາມາດ Optimize ຈັດການລະບົບຂໍ້ມູນໄດ້ເລີຍເນາະ, Clean ກໍໄດ້ເນາະ ຫຼື Format Hard Disk ເຮົາກໍໄດ້ເນາະ. ຈຸດເດັ່ນຂອງມັນແມ່ນ ມັນເປັນ Generation 2 ເນາະ, ເຂົາເອີ້ນເປັນ Service Pack 2. Service Pack 2 ນີ້ ຂໍ້ດີຂອງມັນແມ່ນ ມັນຈະມີໂປຣແກຣມ Frame Network 3.5 ກັບ 2.0 3.0 ມາພ້ອມເລີຍເນາະ. ຜູ້ໃດທີ່ ແລ້ວກະໂຕນີ້ເນາະ 4.6 ນີ້ເນາະ, ຜູ້ໃດທີ່ມີບັນຫາເນາະ ກ່ຽວກັບການລົງໂປຣແກຣມເນາະ ປະເພດໂປຣແກຣມແຕ້ມແບບ AutoCAD ບໍ Land Desktop ເນາະ, ໂປຣແກຣມແຕ້ມແບບຕ່າງໆ ທີ່ຕ້ອງການ Frame Network ນີ້ເນາະ, ເຊິ່ງ Windows Service Pack 1 ເນາະ ທີ່ຜ່ານມານີ້ ເຮົາຕ້ອງໄດ້ໂຫຼດເຂົ້າມາເນາະ, ບໍ່ສາມາດລົງແລ້ວມີເລີຍເນາະ, ຕ້ອງໄດ້ໂຫຼດເຂົ້າມາ. ແຕ່ໂຕນີ້ນີ້ລົງໄປແລ້ວມີຄົບໃຫ້ເລີຍເນາະ, ສາມາດລົງໂປຣແກຣມ AutoCAD ພວກນັ້ນຢ່າງສະດວກສະບາຍເລີຍເນາະ, ບໍ່ມີບັນຫາ. ໂຕນີ້ກໍແມ່ນໜ້າຕ່າງ Uninstall ມັນເນາະ, ສາມາດເຂົ້າ Control Panel ໄດ້ເນາະ, ຕັ້ງລະຫັດ Password ເນາະ ໄດ້ User ເນາະ, ຕັ້ງ Password ນີ້ໄດ້ເນາະ. ເຮົາສາມາດ ຕັ້ງໂໝດເປັນໂໝດພາສາຫຍັງຕ່າງໆກໍໄດ້ໝົດເນາະ ເໝືອນວິນໂດໂຕອື່ນເລີຍເນາະ ໃນທີ່ນີ້. ນອກຈາກນີ້ເນາະ ວິນໂດນີ້ຍັງສາມາດຮອງຮັບໂປຣແກຣມຕ່າງໆເນາະ ດັ່ງທີ່ເຮົາເຫັນຢູ່ໜ້າຈໍນີ້ເລີຍເນາະ ວ່າເຊັ່ນ Google Earth ບໍເນາະ ພາສາ ຫຼືວ່າໂປຣແກຣມນະ ຫຼິ້ນອິນເຕີເນັດເນາະ ເປີດໄຟລ໌ ISO ໂປຣແກຣມຕັດເພງເນາະ ຕັດຮູບພາບລົງໄດ້ໝົດເນາະ. ນອກຈາກນັ້ນ ໂດຍສະເພາະແມ່ນໂປຣແກຣມເຊັ່ນໃນແປັບເນາະ ເກມເຕະບານ Pro Evolution 2017 ກໍລົງໄດ້ເນາະ ຕິດຕັ້ງໄດ້ ຫຼິ້ນບໍ່ມີບັນຫາເນາະ ກ່ຽວກັບວິນໂດໂຕນີ້ເນາະ. ໂອເຄເນາະ ເຮົາຈະພຽງພໍເທົ່ານີ້ເນາະ ຜູ້ໃດມີຄວາມສົນໃຈ ຕ້ອງການຊື້ກໍຕິດຕໍ່ເຂົ້າມາໄດ້ເນາະ ສາມາດຕິດຕໍ່ເຂົ້າມາທາງໜ້າເພຈເຮົາກໍໄດ້ເນາະ ຮ້ານເກມ BC ຫຼວງພະບາງເນາະ. ໂອເຄ ຂອບໃຈທີ່ຮັບຊົມເນາະ.